ເຫດນີ້ ຄົນຮຸ່ນໃໝ່ຈຶ່ງບໍ່ກ້າສະແດງຄວາມຄິດເຫັນອອກ, ເພາະວ່າເມື່ອສະແດງຄວາມຄິດເຫັນອອກໄປແລ້ວ ມັນບໍ່ຢູ່ໃນສາຍຕາຂອງຜູ້ໃຫຍ່. ຍິ່ງເຮົາເວົ້າຫຼາຍ, ເຮົາມີຄວາມຄິດເຫັນ, ມີໄອເດຍໃໝ່ໆ, ຜູ້ໃຫຍ່ຍິ່ງວ່າເຮົາໂອ້ອວດ, ເຮົາເກັ່ງ, ເຊິ່ງມັນບໍ່ຕ່າງຫຍັງເລີຍທີ່ເຮົາຈະບໍ່ສະແດງຄວາມຄິດເຫັນອີ່ຫຍັງ. ແຕ່ຖ້າເຮົາບໍ່ສະແດງຄວາມຄິດເຫັນ, ຄົນເຫຼົ່ານັ້ນກໍເວົ້າໃສ່ເຮົາວ່າເຮົາບໍ່ສະແດງຄວາມຄິດເຫັນ, ບໍ່ມີຄວາມຄິດສ້າງສັນ. ແຕ່ທັງສອງຢ່າງນັ້ນມັນມີຄ່າເທົ່າກັນ. ແທນທີ່ການສະແດງຄວາມຄິດເຫັນໃນສິ່ງໃດສິ່ງໜຶ່ງອອກໄປ ຈະເຮັດໃຫ້ມັນດີຂຶ້ນ, ແຕ່ກັບເຈັບຊ້ຳຢູ່ໃນໃຈ. ມື້ນີ້ຂ້າພະເຈົ້າມີຂໍ້ຄິດດີໆ ທີ່ຂ້າພະເຈົ້າເຫັນຄລິບຕ່າງປະເທດໜຶ່ງ, ເມື່ອເບິ່ງແລ້ວຂ້າພະເຈົ້າມີຄວາມປະທັບໃຈຫຼາຍ. ເຊິ່ງເນື້ອເລື່ອງມັນມີຢູ່ວ່າ ມີຄອບຄົວໜຶ່ງ ພໍ່ເປັນອາຊີບເຮັດໄຮ່ເຮັດສວນ, ແຕ່ວ່າລູກເປັນນັກຮຽນ. ໃນການເຮັດສວນນັ້ນ ພໍ່ຂອງລາວປະສົບກັບໄພແຫ້ງແລ້ງຢ່າງໜັກໜ່ວງ. ເມື່ອລູກມາເຫັນສາເຫດທີ່ມັນເກີດຂຶ້ນໃນນັ້ນ, ລູກກໍເລີຍເຂົ້າມາສະແດງຄວາມຄິດເຫັນ, ສະເໜີໄອເດຍໃໝ່ໆໃຫ້ພໍ່ຟັງ. ເຊິ່ງລາວໄດ້ສະແດງໄອເດຍນັ້ນອອກໄປວ່າ, ພໍ່, ລູກຢາກສ້າງກະແສໄຟຟ້າຈາກລົມ ເພື່ອຈະໃຊ້ໄຟຟ້ານັ້ນດູດນ້ຳຂຶ້ນມາໃສ່ສວນຂອງເຮົາ. ເມື່ອພໍ່ຂອງລາວໄດ້ຍິນແນວນັ້ນ, ກໍອວຍໜ້າມາຫາລູກຂອງລາວ ແລະ ລູກຈະສ້າງມັນແນວໃດ? ລູກຈະໃຊ້ລົດຖີບຂອງພໍ່ທີ່ມີນັ້ນເປັນກົນຈັກໃນການຮັບລົມ. ເມື່ອພໍ່ຂອງລາວໄດ້ຍິນແນວນັ້ນ ກໍເກີດຄວາມໂມໂຫຂຶ້ນວ່າ, ມຶງຮູ້ບໍ່ວ່າລົດຖີບຄັນນີ້ມັນມີຄ່າສ່ຳໃດກັບຄອບຄົວເຮົາ? ມຶງຮູ້ບໍ່ວ່າຄອບຄົວຂອງເຮົາທຸກຍາກສ່ຳໃດ? ລົດຖີບຄັນນີ້ເປັນລົດຄັນໜຶ່ງຄັນດຽວທີ່ມີຢູ່ໃນຄອບຄົວຂອງເຮົາ ແລະ ການລົງທຶນທີ່ຈະແລກກັບລົດຖີບ ໄປສ້າງກັບພະລັງງານໄຟຟ້າຂອງເຈົ້າສະເໜີນີ້ ບໍ່ຮູ້ວ່າມັນຊິຄຸ້ມບໍ່. ພໍ່ຂອງລາວຊຸກລູກຂອງລາວລົງດິນ ແລະ ຫຼັງຈາກນັ້ນ ລູກຂອງລາວກໍອວຍໜ້າຂຶ້ນມາຕອບພໍ່ວ່າ, ແຕ່ລູກມີຄວາມຮູ້ທາງດ້ານການປະດິດກະແສໄຟຟ້າ ເພາະວ່າລູກໄດ້ຮຽນມາ. ພໍ່ຂອງລາວກໍເລີຍຕອບວ່າ, ຜິດທີ່ກູສົ່ງມຶງໄປຮຽນ. ນັບແຕ່ນີ້ເປັນຕົ້ນໄປ ມຶງບໍ່ຕ້ອງໄປເຂົ້າໂຮງຮຽນອີກ. ຫຼັງຈາກນັ້ນ ລູກຂອງລາວກໍໄດ້ແຕ່ກົ້ມໜ້າເສຍໃຈ ແລະ ເຮັດຕາມຄຳສັ່ງຂອງພໍ່. ເມື່ອເວລາຜ່ານມາ, ໄພແຫ້ງແລ້ງທີ່ເຂົ້າມາທັບຖົມເສດຖະກິດຄອບຄົວກໍຕົກຕ່ຳລົງກວ່າເກົ່າ. ການປູກຝັງກໍບໍ່ໄດ້ໝາກບໍ່ໄດ້ຜົນ ເພາະວ່າເກີດໄພແຫ້ງແລ້ງຢ່າງໜັກໜ່ວງ. ແລະ ມີມື້ໜຶ່ງ ພໍ່ຂອງລາວກໍຍ່າງເຂົ້າມາຖາມລູກຂອງລາວວ່າ, ລູກ, ລູກຢາກສ້າງກະແສໄຟຟ້າແມ່ນບໍ່? ລູກຂອງລາວກໍເລີຍຕອບວ່າ, ແມ່ນ, ລູກຢາກສ້າງກະແສໄຟຟ້າ, ແຕ່ວ່າການສ້າງກະແສໄຟຟ້ານັ້ນ ພໍ່ຕ້ອງໃຫ້ຄວາມຮ່ວມມືຈາກລູກ, ເພາະບໍ່ເຊັ່ນນັ້ນ ລູກບໍ່ສາມາດທີ່ຈະສ້າງກະແສໄຟຟ້າໄດ້. ແລະ ຫຼັງຈາກນັ້ນ ສອງພໍ່ລູກກໍໄດ້ລົງມືສ້າງກະແສໄຟຟ້າຈາກລົມຂຶ້ນມາ, ເຊິ່ງໃຊ້ເວລາປະມານ 2 ອາທິດກວ່າໆໃນການສ້າງ. ຫຼັງຈາກນັ້ນ ສອງພໍ່ລູກກໍສາມາດສ້າງກະແສໄຟຟ້າຈາກລົມໄດ້ ຈົນປະສົບຜົນສຳເລັດ. ຢູ່ໃນເລື່ອງນີ້ ຂ້າພະເຈົ້າຢາກຈະບອກວ່າ ຖ້າພໍ່ຂອງລາວບໍ່ຮັບຟັງໄອເດຍທີ່ລູກຂອງລາວນຳສະເໜີໄປນັ້ນ, ຄອບຄົວຂອງລາວກໍຈະບໍ່ປະສົບຜົນສຳເລັດ, ກະແສໄຟຟ້າກໍຈະບໍ່ເກີດ. ບາງສິ່ງບາງຢ່າງທ່ານອາດຈະຮູ້, ແຕ່ບາງສິ່ງບາງຢ່າງທ່ານກໍຈະບໍ່ຮູ້ມັນສະເໝີໄປ. ສະນັ້ນ ທ່ານຈົ່ງຮັບຟັງໄອເດຍໃໝ່ໆຈາກຄົນຮຸ່ນໃໝ່ ທີ່ເຂົາມີໄອເດຍດີໆ. ເຖິງມັນຈະເວີກຫຼືບໍ່ເວີກ, ທ່ານກໍຄວນຮັບຟັງ, ບໍ່ແມ່ນວ່າທ່ານຈະຕັດສິນພຽງແຕ່ຄຳເວົ້າຂອງເຂົາ ໂດຍບໍ່ພິຈາລະນາຫຍັງ. ຫວັງວ່າແນວຄິດນີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ.